ທ່ານເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ໄດ້ລົງໄປຢ້ຽມຢາມພື້ນຖານການພັດທະນາ ແລະ ພໍ່ແມ່ປະຊາຊົນຢູ່ທີ່ແຂວງຫຼວງພະບາງ. ໃນວັນທີ 12 ກໍລະກົດ 2026, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ໄດ້ລົງໄປຢ້ຽມຢາມເບິ່ງພື້ນຖານການພັດທະນາເສດຖະກິດສັງຄົມຢູ່ແຂວງຫຼວງພະບາງ, ໂດຍໄດ້ຮັບການຕ້ອນຮັບຈາກທ່ານ ບຸນເຫຼືອມ ມະນີວົງ ເລຂາພັກແຂວງ, ປະທານສະພາປະຊາຊົນແຂວງຫຼວງພະບາງ ພ້ອມດ້ວຍອຳນາດການປົກຄອງ. ຈາກນັ້ນ, ທ່ານເລຂາທິການໃຫຍ່ ປະທານປະເທດ ກໍໄດ້ເດີນທາງໄປຢ້ຽມຊົມໂຄງການພັດທະນາແຄມນ້ຳຂອງ ແລະ ນ້ຳຄານ, ໂດຍໄດ້ຮັບຟັງການລາຍງານສະພາບການຄວາມເປັນມາ ແລະ ຜົນສຳເລັດຂອງໂຄງການກໍ່ສ້າງດັ່ງກ່າວ ຈາກທາງຄະນະຮັບຜິດຊອບ. ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນມີຄວາມຍາວ 2.19 ກິໂລແມັດ, ເບື້ອງຊ້າຍ 1.14 ກິໂລແມັດ, ເບື້ອງຂວາ 1.5 ກິໂລແມັດ, ປະຕູລະບາຍນ້ຳເກົ້າຈຸດ ແລະ ສວນສາທາລະນະແຄມຂອງ ເນື້ອທີ່ 0.3 ເຮັກຕາ ໜຶ່ງແຫ່ງ. ໂຄງການແມ່ນໄດ້ນຳໃຊ້ທຶນສະໜັບສະໜູນຂອງທະນາຄານໂລກ ໃນມູນຄ່າຈຳນວນ 5,195,988 ໂດລາສະຫະລັດ, ເຊິ່ງເລີ່ມກໍ່ສ້າງມາຕັ້ງແຕ່ເດືອນມີນາ 2023 ສຳເລັດແລ້ວ 100 ສ່ວນຮ້ອຍ. ໃນໂອກາດທີ່ເຄື່ອນໄຫວເຮັດວຽກຢູ່ແຂວງຫຼວງພະບາງໃນຄັ້ງນີ້, ທ່ານ ທອງລຸນ ສີສຸລິດ ພ້ອມດ້ວຍຄະນະ ແລະ ການນຳຂອງແຂວງ ກໍໄດ້ເຂົ້າຮ່ວມສ້າງກິດຈະກຳເປັນສິລິມົງຄຸນ ດ້ວຍການປ່ອຍປາລົງສູ່ແມ່ນ້ຳຂອງ ທີ່ບໍລິເວນທ່າເຮືອນະຄອນຫຼວງພະບາງ, ເຊິ່ງມີຈຳນວນປາທັງໝົດຫຼາຍກວ່າ 10,000 ໂຕ, ເພື່ອເປັນການອະນຸລັກ ແລະ ເພື່ອເພີ່ມພູນຄູນສ້າງຊັບພະຍາກອນສັດນ້ຳໃນແມ່ນ້ຳຂອງໃຫ້ມີຄວາມອຸດົມສົມບູນ ແລະ ຍືນຍົງຕະຫຼອດໄປ. ໃນໂອກາດຂອງການສະເຫຼີມສະຫຼອງວັນປ່ອຍປາ ແລະ ສັດນ້ຳແຫ່ງຊາດ 13 ກໍລະກົດ 2026 ໃນປີນີ້. ພາຍຫຼັງທີ່ໄດ້ເບິ່ງໂຄງການພັດທະນາດັ່ງກ່າວນີ້ແລ້ວ, ທ່ານເລຂາທິການໃຫຍ່ ປະທານປະເທດ ພ້ອມດ້ວຍຄະນະຈາກທາງສູນກາງ ແລະ ແຂວງ ກໍໄດ້ສືບຕໍ່ລົງໄປຢ້ຽມຢາມແຄ້ມຊ້າງມະນີຟ້າ ຢູ່ເມືອງປາກອູ ແຂວງຫຼວງພະບາງ. ແຄ້ມຊ້າງມະນີຟ້າ ຕັ້ງຢູ່ແຄມນ້ຳຂອງ ເຂດບ້ານສາງໄຫ ຂອງເມືອງປາກອູ ແຂວງຫຼວງພະບາງ, ຢູ່ຫ່າງຈາກຕົວເມືອງນະຄອນຫຼວງພະບາງ ໄປທາງເສັ້ນທາງເລກທີ 13 ເໜືອ ປະມານ 26 ກິໂລແມັດ, ເປີດໃຫ້ບໍລິການນັບຕັ້ງແຕ່ປີ 2009 ເປັນຕົ້ນມາ, ເຊິ່ງເປັນໜຶ່ງໃນແຄ້ມຊ້າງທີ່ໃຫຍ່ທີ່ສຸດໃນຫຼວງພະບາງ. ມີການໃຫ້ບໍລິການແກ່ນັກທ່ອງທ່ຽວໃນດ້ານປະສົບການການເປັນຄວານຊ້າງ, ຮຽນຮູ້ການໃຫ້ອາຫານ ແລະ ອາບນ້ຳໃຫ້ແກ່ຊ້າງ, ບໍລິການຂີ່ເຮືອຊົມຕາເວັນຕົກດິນ, ທ່ຽວຊົມຖ້ຳຕິ່ງ ແລະ ຂີ່ເຮືອກາຍັກ, ພ້ອມທັງໃຫ້ບໍລິການທີ່ພັກເຊົາໃນທ່າມກາງທຳມະຊາດ. ເຊິ່ງການໃຫ້ບໍລິການຂີ່ຊ້າງແມ່ນກວມເອົາເນື້ອທີ່ປ່າໄມ້ຫຼາຍກວ່າ 100 ເຮັກຕາ. ໃນນັ້ນຍັງໄດ້ຂະຫຍາຍສາຂາໄປທາງຕາດກວາງຊີ, ກວມເອົາເນື້ອທີ່ປ່າໄມ້ປະມານຫຼາຍເຮັກຕາ. ປັດຈຸບັນນີ້ແມ່ນມີຊ້າງທັງໝົດເກົ້າໂຕ, ໂດຍມີນັກທ່ອງທ່ຽວໄດ້ເຂົ້າມາທ່ຽວ ແລະ ຂີ່ຊ້າງຫຼາຍ ຖ້າທຽບໃສ່ໃນຊ່ວງແຕ່ເດືອນພະຈິກຫາເດືອນທັນວາ ແລະ ເດືອນມັງກອນ ມີນັກທ່ອງທ່ຽວເຂົ້າມາທ່ອງທ່ຽວຂີ່ຊ້າງທຳມະຊາດແມ່ນມີຫຼາຍສົມຄວນ. ພ້ອມດຽວກັນນີ້, ທ່ານເລຂາທິການໃຫຍ່ກໍຍັງໄດ້ສືບຕໍ່ຢ້ຽມຢາມບ້ານຕົວແບບວັດທະນະທຳທີ່ຕິດພັນກັບການທ່ອງທ່ຽວ ບ້ານສາງໄຫ ຂອງເມືອງປາກອູ. ບ້ານສາງໄຫ ຕັ້ງຢູ່ເມືອງປາກອູ ແຂວງຫຼວງພະບາງ, ຕັ້ງຢູ່ແຄມແມ່ນ້ຳຂອງ, ຫ່າງຈາກຕົວເມືອງຫຼວງພະບາງ 23 ກິໂລແມັດ, ເຊິ່ງຢູ່ບໍ່ໄກຈາກຖ້ຳຕິ່ງ, ສາມາດເດີນທາງໄປໄດ້ດ້ວຍເຮືອ ແລະ ທາງບົກ, ເສັ້ນທາງກໍສະດວກດີ. ແຕ່ເດີມເປັນບ້ານປັ້ນໄຫມາຕັ້ງແຕ່ບູຮານ, ໄດ້ມີການຄົ້ນພົບຮ່ອງຮອຍເຕົາເຜົາ ແລະ ໄຫບູຮານ, ເຊິ່ງມີການຂຸດຄົ້ນ ແລະ ສັນນິຖານວ່າມີອາຍຸເກົ່າແກ່ຫຼາຍພັນປີ. ປັດຈຸບັນນີ້ ປະຊາຊົນມີອາຊີບຕ່ຳຫູກ, ມີວັດທະນະທຳ, ວິຖີຊີວິດທີ່ໜ້າສົນໃຈ. ພາຍໃນບ້ານແມ່ນມີຮ້ານຄ້າຂາຍເຄື່ອງທີ່ລະນຶກ ແລະ ເປັນບ້ານທ່ອງທ່ຽວທາງດ້ານວັດທະນະທຳແບບມີສ່ວນຮ່ວມຂອງແຂວງ. ບ້ານສາງໄຫ ເປັນບ້ານຕົວແບບທາງດ້ານເສດຖະກິດ ແລະ ວັດທະນະທຳ, ເປັນບ້ານທີ່ມີປະຫວັດສາດມາຍາວນານກວ່າ 700 ປີ. ຈາກການສຳຫຼວດທາງວິທະຍາສາດ ໄດ້ມີການຄົ້ນພົບຮ່ອງຮອຍເຕົາເຜົາ, ດິນເຜົາບູຮານຫຼາຍກວ່າ 30 ແຫ່ງ, ມີອາຍຸປະມານເຈັດສະຕະວັດ. ປັດຈຸບັນນີ້ບ້ານສາງໄຫແມ່ນໄດ້ກາຍເປັນບ້ານວັດທະນະທຳ ແລະ ເປັນແຫຼ່ງຜະລິດສິນຄ້າໂອດອບທີ່ຂຶ້ນຊື່ ເຊັ່ນ ຜ້າຝ້າຍລາວ ແລະ ເຫຼົ້າຂາວສາງໄຫ. ໃນດ້ານເສດຖະກິດຂອງບ້ານ, ລວມຍອດລາຍຮັບໃນປີ 2026 ແມ່ນບັນລຸໄດ້ຫຼາຍກວ່າ 10 ຕື້ກີບ, ເຮັດໃຫ້ລາຍຮັບສະເລ່ຍຕໍ່ຫົວຄົນສູງເຖິງ 15 ລ້ານກີບຕໍ່ປີ. ບ້ານສາງໄຫຍັງໄດ້ຮັບການຍ້ອງຍໍເປັນບ້ານປ້ອງກັນຊາດປ້ອງກັນຄວາມສະຫງົບດີເດັ່ນ ແລະ ເປັນບ້ານທ່ອງທ່ຽວແບບອະນຸລັກປະຊາຊົນມີສ່ວນຮ່ວມ. ບ້ານສາງໄຫເປັນບ້ານໜຶ່ງທີ່ຂຶ້ນກັບຕາແສງ, ມີ 136 ຄອບຄົວ, ມີພົນລະເມືອງທັງໝົດ 667 ຄົນ, ຍິງ 338 ຄົນ. ຈາກນັ້ນ, ທ່ານເລຂາທິການໃຫຍ່ ປະທານປະເທດ ກໍໄດ້ມີຄຳເຫັນໂອ້ລົມຍ້ອງຍໍຊົມເຊີຍຕໍ່ກັບຜົນງານຂອງເມືອງປາກອູ, ເປັນຕົ້ນກໍແມ່ນບ້ານສາງໄຫ ທີ່ຮັກສາວັດທະນະທຳໄດ້ດີ, ພ້ອມທັງສືບຕໍ່ໃຫ້ໄດ້ຮັບຜົນດີ ເປັນທ່າແຮງໃຫ້ກັບທາງແຂວງຫຼວງພະບາງ ແລະ ທ່ານກໍຍັງໄດ້ມອບເງິນຈຳນວນ 300 ລ້ານກີບ ເພື່ອຊຸກຍູ້ການຕິດຕັ້ງໄຟຟ້າແສງຕາເວັນຈຳນວນ 100 ຕົ້ນໃຫ້ກັບບ້ານ. ບ້ານຊາງໄຮເປັນບ້ານໜຶ່ງທີ່ມີທ່າແຮງທາງດ້ານການຕ່ຳຫູກ, ທໍໄໝ ແລະ ວາງສະແດງຂາຍໃຫ້ແກ່ນັກທ່ອງທ່ຽວທີ່ເຂົ້າມາທ່ຽວຊົມ ເພື່ອສ້າງລາຍຮັບໃຫ້ແກ່ປະຊາຊົນ ມີລາຍຮັບເຂົ້າສູ່ຄອບຄົວ. ພ້ອມກັນນັ້ນ, ທ່ານກໍຍັງໄດ້ສະແດງຄວາມຊົມເຊີຍຕໍ່ກັບບໍລິສັດກໍຄືພໍ່ແມ່ປະຊາຊົນບັນດາເຜົ່າ ທີ່ໄດ້ເອົາໃຈໃສ່ເຂົ້າໃນການພັດທະນາພື້ນຖານເສດຖະກິດພາຍໃນໂຄງການສະຖານທີ່ທ່ອງທ່ຽວ ກໍຄືບັນດາບ້ານຂອງຕົນ, ເຮັດໃຫ້ບ້ານນັ້ນມີການພັດທະນາຕິດພັນກັບວຽກງານຂອງການທ່ອງທ່ຽວ, ເຮັດໃຫ້ປະຊາຊົນມີວຽກເຮັດງານທຳ, ມີລາຍຮັບເພີ່ມຕື່ມເຂົ້າສູ່ຄອບຄົວ, ຊີວິດການເປັນຢູ່ນັບມື້ນັບດີຂຶ້ນ.